5 ປີແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງກອງໂທລະພາບກອງທັບ, ເຊິ່ງເຮັດໜ້າທີ່ເປັນກະບອກສຽງອັນສຳຄັນໃຫ້ແກ່ກະຊວງປ້ອງກັນປະເທດ. ຕະຫຼອດໄລຍະຜ່ານມາ, ໂທລະພາບກອງທັບໄດ້ມີຜົນງານດີເດັ່ນ, ປະກອບສ່ວນເຄື່ອນໄຫວເຮັດສຳເລັດທຸກໜ້າທີ່, ໄດ້ຮັບການຍ້ອງຍໍ, ຄວາມເຊື່ອໝັ້ນ ແລະ ຄຳຊົມເຊີຍຈາກພາກລັດ ແລະ ຄະນະນຳກະຊວງປ້ອງກັນປະເທດ, ລວມໄປເຖິງສັງຄົມທົ່ວໄປຢ່າງຕໍ່ເນື່ອງ. ມື້ນີ້ຢູ່ທີ່ສະໂມສອນກົມໃຫຍ່ການເມືອງກອງທັບ ໄດ້ຈັດຕັ້ງພິທີສະເຫຼີມສະຫຼອງວັນສ້າງຕັ້ງກອງໂທລະພາບກອງທັບຄົບຮອບ 5 ປີ. ສ່ວນບັນຍາກາດ, ເຊີນທ່ານຕິດຕາມຮັບຊົມ. ພິທີສະເຫຼີມສະຫຼອງວັນສ້າງຕັ້ງກອງໂທລະພາບກອງທັບຄົບຮອບ 5 ປີ 9 ກັນຍາ 2020 ຫາ 9 ກັນຍາ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ຕຸລາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ວົງສອນ ອິນປານພິມ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ເລຂາຄະນະພັກກົມໃຫຍ່, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງ, ມີບັນດາຜູ້ຕາງໜ້າກົມ, ຫ້ອງການ, ກົມກອງອ້ອມຂ້າງກະຊວງປ້ອງກັນປະເທດ, ແຂກຖືກເຊີນຈາກພາກສ່ວນຕ່າງໆ, ພະນັກງານອາວຸໂສບຳນານ, ຕະຫຼອດຮອດຄະນະພັກຄະນະບັນຊາ ແລະ ພະນັກງານນັກຮົບທົ່ວກອງໂທລະພາບກອງທັບເຂົ້າຮ່ວມ. ສະຫາຍພັນເອກ ບຸນເພັງ ພົມມະຈັນ ຫົວໜ້າການເມືອງກອງໂທລະພາບກອງທັບ ໄດ້ຫວນຄືນປະຫວັດຄວາມເປັນມາແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວຂອງກອງໂທລະພາບກອງທັບປະຊາຊົນລາວ ໃນໄລຍະ 5 ປີຜ່ານມາ ກ່ອນການກຳເນີດເກີດຂຶ້ນຂອງສະຖານີໂທລະພາບກອງທັບ, ເຊິ່ງເລີ່ມຈາກຂະແໜງການສ້າງຟິມຮູບເງົາກອງທັບໃນປີ 1977 ໄດ້ເປັນພື້ນຖານອັນສຳຄັນໃຫ້ແກ່ບາດກ້າວແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວ, ກາຍມາເປັນສະຖານີໂທລະພາບກອງທັບປະຊາຊົນລາວ, ເຊິ່ງເຮັດໜ້າທີ່ເປັນກະບອກສຽງອັນສຳຄັນໃນສະໜາມຮົບ, ແນວຄິດວັດທະນະທຳ, ເປັນອາວຸດອັນແຫຼມຄົມໃນການຕໍ່ສູ້ຕ້ານກຳລັງອິດທິປໍລະປັກ, ໂຄສະນາບິດເບືອນແນວທາງຂອງພັກ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ຕະຫຼອດໄລຍະການເຄື່ອນໄຫວໃນໄລຍະຜ່ານມາ, ໂທລະພາບກອງທັບປະຊາຊົນລາວໄດ້ມີຜົນງານດີເດັ່ນ, ໄດ້ຮັບຄວາມໄວ້ວາງໃຈ, ຄວາມເຊື່ອໝັ້ນ ແລະ ຍ້ອງຍໍຊົມເຊີຍຈາກການນຳພາກລັດ, ຄະນະນຳກະຊວງປ້ອງກັນປະເທດ ແລະ ກົມໃຫຍ່ການເມືອງກອງທັບເປັນຢ່າງດີ. ໃນປີ 2018 ຫາ 2019 ກະຊວງປ້ອງກັນປະເທດໄດ້ຕົກລົງສ້າງຕັ້ງຕຶກສະຖານີໂທລະພາບກອງທັບ ແລະ ມາໃນວັນທີ 9 ກັນຍາ 2020 ກະຊວງປ້ອງກັນປະເທດຈຶ່ງໄດ້ຈັດພິທີເປີດສະຖານີໂທລະພາບກອງທັບປະຊາຊົນລາວຂຶ້ນຢ່າງເປັນທາງການ. ຕະຫຼອດໄລຍະ 5 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງໂທລະພາບກອງທັບ, ຄະນະພັກຄະນະບັນຊາ, ບັນດາພະແນກການ ແລະ ຂະແໜງການຕ່າງໆ ໄດ້ສຸມໃສ່ປັບປຸງເພື່ອສ້າງບັນດາລາຍການຕ່າງໆອອກອາກາດທາງສະຖານີໂທລະພາບໃຫ້ມີສີສັນ, ເນື້ອໃນກະທັດຮັດ, ຄົບຖ້ວນ, ຮັບປະກັນດ້ານເຕັກນິກ, ເຄື່ອນໄຫວເກັບກຳຂໍ້ມູນຂ່າວບົດ ຢູ່ບັນດາກົມກອງກຳລັງຫຼວງ, ກຳລັງທ້ອງຖິ່ນ ແລະ ຕິດຕາມການນຳພາກລັດ ກໍຄືການນຳກະຊວງປ້ອງກັນປະເທດ ເຄື່ອນໄຫວຢ້ຽມຢາມ, ເຮັດວຽກຢູ່ພາຍໃນ ແລະ ຕ່າງປະເທດ ແລະ ເຄື່ອນໄຫວເກັບກຳຂ່າວໃນໂອກາດວັນສຳຄັນຕ່າງໆຂອງຊາດຂອງກອງທັບ, ອອກອາກາດໃຫ້ມີປະສິດທິຜົນ, ຮັບປະກັນວ່ອງໄວທັນສະໄໝ, ທຽບທັນກັບສື່ມວນຊົນອື່ນໆ ແລະ ເຮັດສຳເລັດໜ້າທີ່ການເມືອງທີ່ພາກລັດ ກໍຄືກະຊວງປ້ອງກັນປະເທດມອບໝາຍໃຫ້ເປັນຢ່າງດີ. ໃນພິທີກໍໄດ້ມອບຫຼຽນໄຊພິລາດຫານຊັ້ນສອງໃຫ້ກົມກອງລວມໝູ່ຈຳນວນໜຶ່ງໜ່ວຍ, ມອບຫຼຽນໄຊພິລາດຫານຊັ້ນສາມໃຫ້ເຈັດພະແນກການ ແລະ ມອບໃບຍ້ອງຍໍກະຊວງປ້ອງກັນປະເທດຈຳນວນ 30 ຂະແໜງການ. ໃນພິທີທີ່ມີຄວາມໝາຍຄວາມສຳຄັນນີ້ ຍັງໄດ້ຮັບຟັງການໂອ້ລົມຂອງສະຫາຍພົນຕີ ວົງສອນ ອິນປານພິມ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ເລຂາຄະນະພັກກົມໃຫຍ່, ຫົວໜ້າກົມໃຫຍ່ການເມືອງກອງທັບ. ກ່ອນອື່ນໄດ້ສະແດງຄວາມຍ້ອງຍໍຊົມເຊີຍກອງໂທລະພາບກອງທັບທີ່ສາມາດສ້າງໄດ້ຜົນງານອັນພົ້ນເດັ່ນຢ່າງຫຼວງຫຼາຍ, ປະກອບສ່ວນເຂົ້າໃນໄຊຊະນະລວມຂອງຊາດ, ກໍຄືການປັບປຸງກໍ່ສ້າງກອງທັບໃຫ້ເຕີບໃຫຍ່ເຂັ້ມແຂງ. ພ້ອມນີ້ກໍໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ, ພະນັກງານ, ນັກຂ່າວ, ນັກຂຽນເຮົາ ຕ້ອງໄດ້ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກແຕ່ລະໄລຍະ ແລະ ໜ້າທີ່ຂອງກອງທັບເຮົາຢ່າງເລິກເຊິ່ງ, ເພື່ອໂຄສະນາເຜີຍແຜ່ໃຫ້ທົ່ວກອງທັບ, ທົ່ວປວງຊົນ ຮັບຮູ້ເຂົ້າໃຈ ແລະ ເປັນເອກະພາບກັບແນວທາງຂອງພັກວາງອອກ, ທິດທາງລວມໃນການກໍ່ສ້າງພັດທະນາກອງທັບໃນໄລຍະໃໝ່. ເອົາໃຈໃສ່ກໍ່ສ້າງຕົນເອງໃຫ້ເຂັ້ມແຂງໜັກແໜ້ນ, ເປັນຜູ້ທີ່ໄວ້ເນື້ອເຊື່ອໃຈ, ຈົງຮັກພັກດີຕໍ່ພັກ, ເປັນຫຼັກແຫຼ່ງໃນການປະຕິບັດແນວທາງນະໂຍບາຍຂອງພັກ, ພາລະກິດຂອງການປະຕິວັດ, ເດັດດ່ຽວຕີຕ້ານ ແລະ ທັບມ້າງກົນອຸບາຍຍຸດທະສາດຫັນປ່ຽນໂດຍສັນຕິຂອງສັດຕູ, ປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ ແລະ ເຮັດໃຫ້ກົມກອງມີຄວາມໜັກແໜ້ນເຂັ້ມແຂງ ແລະ ມີການພັດທະນາດີຂຶ້ນເປັນກ້າວໆ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 5 ປີຜ່ານມາ, ກອງໂທລະພາບກອງທັບໄດ້ປັບປຸງພັດທະນາວິຊາການໃນການກຽມພ້ອມເຄື່ອນໄຫວເຮັດສຳເລັດທຸກໜ້າທີ່, ດັ່ງຄຳຂວັນທີ່ວ່າ, ໂທລະພາບກອງທັບປະຊາຊົນລາວມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ບຸນເກີດ ພັນທະວົງ ຖ່າຍພາບ, ແປ້ງ ນາມປ້ອງ ລາຍງານ.